ພີ່ນ້ອງເອີຍ ເພິ່ນຢາກໄດ້ມອງເພີ່ມອີກເນາະ. ໂດຍ. ກໍເປັນເງິນໃນສ່ວນທີ່ເຫຼືອຊື້ໄມ້ຂອງອັນທາງແມ່ສະຫວີ ຍັງເຫຼືອຢູ່ 800,000 ເດີ. ໂດຍ. 800,000 ເພາະຊື້ໄມ້ກະເທົ່າໃດ 2 ລ້ານ 2 ລ້ານ 4 ເທົ່າໃດ 2,400,000 ເນາະ. ໂດຍ. ມີໝົດ ມີຫຼາຍແນວ. ເອົາ ເລືອກເບິ່ງ ເຮັດແລ້ວແຫຼະໂຕນີ້ເນາະ. ອັນໃດໃສ່ເສັ້ນນະ? ມັນໂຕໃຫຍ່ໂຕນ້ອຍມັນຫຼາຍ ເຈົ້າມອງໂປນີ້ 3 ເຊັນ ເຈົ້ານະ ເຂົາຊິຫາໃຫ້ເຈົ້າ 3 ເຊັນ. ບໍ່ 3 ເຊັນບໍ່ເອົາ. ເອົາໂປໃນ ໂປກໍ 3 ເຊັນ 5 ເຊັນ 6 ເຊັນ 8 ເຊັນ 10 ເຊັນ ມີຫຼາຍແນວ. 2.5 ເຊັນກໍມີ. ບໍ່ ເອົາ 2 ເຊັນເຕັມ. ນີ້ໆໆ ນິ້ວ 4 ນີ້ ມອງໃຫຍ່. ນີ້ໆ ໂຕນີ້ແຫຼະ ນີ້ໆ. ອັນນີ້ນີ້ 3 ເຊັນນີ້ ນີ້ໆ ມັນຫຼາຍແນວ. ເຫັນບໍ່? ເອົາ ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ. ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາ. ມື້ນີ້ກະຊິໄປວຽກໄປງານກັບອ້າຍແກ້ວເນາະ. ໂດຍ. ຊິໄປໃສນະ? ຊື້ມອງ. ເຫັນຈົ່ມຢາກໄປຢູ່ເນາະ. ໂດຍ. ຊິໄປຊື້ມອງ. ໂດຍ. ພີ່ນ້ອງເອີຍ ເພິ່ນຢາກໄດ້ມອງເພີ່ມອີກເນາະ. ໂດຍ. ກໍເປັນເງິນໃນສ່ວນທີ່ເຫຼືອຊື້ໄມ້ຂອງອັນທາງແມ່ສະຫວີ ຍັງເຫຼືອຢູ່ 800,000 ເດີ. ໂດຍ. 800,000 ເພາະຊື້ໄມ້ກະເທົ່າໃດ 2 ລ້ານ 2 ລ້ານ 4 ເທົ່າໃດ 2,400,000 ເນາະ. ໂດຍ. 2,400,000. ໂດຍ. ແມ່ນບໍ່ ໄລ່ເບິ່ງດູເນາະ. ເອົ້າ ສະບາຍດີ. ສະບາຍດີ. ສະບາຍດີອ້າຍແກ້ວ. ຢາກໄດ້ແຮງເນາະມອງ. ໂດຍ. ເພາະວ່າມັນ ອະທິບາຍໃຫ້ຟັງດູ ມອງນີ້ມັນໄປເພີ່ມຕົວນັ້ນບໍ່ ຫຼືແນວໃດ? ໂດຍ ໄປເພີ່ມຂອງໂຕເກົ່ານັ້ນນະ. ເພີ່ມຕົວເກົ່າຫະ? ໂດຍ. ເພື່ອມັນຊິໄດ້ພໍເທື່ອກິນ ແບບມັນຫຼາຍພື້ນເນາະ ມັນກໍພໍຢູ່ພໍກິນນະນະ. ໂອ້ ຢາກໄດ້ເພີ່ມອີກເນາະ. ໂດຍ. ເອົາ ພີ່ນ້ອງເອີຍ ດຽວເຮົາກໍຊິ ກັບໄປລອງເບິ່ງ ພາເພິ່ນໄປຫາຊື້ໝໍ້ອັນໃໝ່ອີກດ້າງໜຶ່ງເນາະ. ໂດຍ. ເອົາ ໄປເບິ່ງນຳກັນພີ່ນ້ອງເອີຍ ວ່າເພິ່ນຊິເອົາ ຢາກໄດ້ດ້າງແບບໃດດ້າງ? ເອົາມອງ ມອງ 2 ເຊັນ. ໂດຍ. ມອງຫັ້ນມັນ 2 ເຊັນເຄິ່ງບໍ່ ຫຼື 2 ເຊັນທຳມະດາ ຫຼືເອົາຮູມັນສ່ຳໃດ? ຮູສ່ຳໂປ້ມືນີ້. ໂດຍ. ເອົາປາສ່ຳໂປ້ມື. ໂດຍ. ເອົາ ມັນມີບໍ່ລະ? ເຮົາຊິ ກໍໄປດູກ່ອນ. ໄປ ໄປຍ່າງໄປເບິ່ງໄປ. ທັງລູກທັງເຕົ້າໃຫ້ຍົວເຍຍຢູ່ພີ່ນ້ອງເອີຍ. ໄປ ໄປ ດຽວ ສະບາຍດີກ່ອນເນາະ. ສະບາຍດີ. ເອົາດຽວ ເອົາດຽວມາ. ສະບາຍດີລູກ. ສະບາຍດີ. ເອົາ ບໍ່ຕົກນະເຮີ້ຍ. ສະບາຍດີ. ໂອ້ ລະວັງຕົກເດີ ລະວັງຕົກ. ເອົາ ໄປ ຍ່າງ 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 ໄປ ໄປນຳກັນ ພີ່ນ້ອງເອີຍເນາະ. ເພິ່ນກໍຢາກໄດ້ທັງມອງເພີ່ມອີກພີ່ນ້ອງເອີຍເນາະ. ກໍເປັນເຄື່ອງມືຫາກິນອີກຊະນິດໜຶ່ງເນາະ. ຖ້າເປັນສອງດ້າງນີ້ ເຮົາກໍຊິໄດ້ປາຫຼາຍຂຶ້ນບໍ່ ຫຼືໃດ? ໂດຍ. ໂອ້ ໄດ້ປາຫຼາຍຂຶ້ນອີກເນາະ. ໂດຍ. ໄດ້ມາປຶບ ມາແລ້ວກໍລົງແລ້ວ. ລົງໄປໃສ່ເນາະ. ຫ້ວຍ ແນວໃດບາດນີ້ ຊິໃຫ້ກຸຍສອງເລີຍບໍ່ນີ້? ເອົາ ມາ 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 ຍ່າງໄປຕິແຫຼະ. ເອົາ ແນວໃດ ຄືບໍ່ເອົາແນວເກຍບາດນີ້? ເປັນລີງບໍ່ລະ ລະປຸ້ມລະປ້ຳເນາະ. ໂດຍ. ອັນນີ້ພໍ່ລູກ ລູກລີງເນາະ ສ່ຳເຈຍລີງເນາະ. ໂດຍ. ເຈຍໜ້າເຈຍຫຼັງພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໄປເບິ່ງນຳກັນພີ່ນ້ອງເອີຍເນາະ. ມື້ນີ້ຂໍອອກກຳລັງກາຍເພິ່ນວ່າ ບໍ່ຂີ່ລົດຖີບເນາະ. ໂດຍ. ຍ່າງໄປນຳກັນພີ່ນ້ອງເອີຍ ມັນຈະໄດ້ວິວດີ. ຍ່າງເອົາໄປໃສກໍໄດ້. ແລ້ວລົດຖີບບໍ່ໄດ້ເສຍນ້ຳມັນເນາະ ຍັງຂ້ອຍຢາກຕື່ມ. ຂະໜາດລົດຖີບໄປເສຍນ້ຳມັນເນາະ. ແມ່ນ. ແລ້ວລົດຖີບໄປໃສໄປ? ບໍ່ແລ້ວ ເອົາໄວ້ກ່ອນ. ເອົາໄວ້ກ່ອນ. ໂດຍ. ປະຢັດກ່ອນເນາະ. ໄປ ດຽວໄປຍ່າງໄປ. ໂອ້ ຍ່າງ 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 ຍ່າງໄປ ຍ່າງໄປ. ໄປ ຍ່າງໄປຫຼິ້ນ. ລົດຖີບເອົາໄວ້ບັນທຸກຂອງກ່ອນເນາະ. ໂດຍ. ແກ່ນ້ຳໄປວຽກ. ເກີບມີກໍບໍ່ໄດ້ໃສ່ເດ້ເນາະ. ບໍ່. ຄືວ່າຊື້ແລ້ວບໍ່ໄດ້ ບໍ່ເຈັບຕີນບໍ່ແຫຼະ? ເອີ. ເຂົາເຄີຍເນາະ ເຂົາບໍ່ເຈັບ. ມີແຕ່ໄປປ່າຈັ່ງໃສ່ເນາະ. ໂດຍ ເອົາ ພີ່ນ້ອງເອີຍ ໄປພໍ້ກັນຢູ່ທາງອັນຮ້ານພຸ້ນ ພີ່ນ້ອງເອີຍ. ອໍ ນີ້ຊຸດລົງຕົມນະ. ນີ້ ໄປຍ່າງເດ ມັນດອກຫຍັງຍ່າງ. ເອົາ ພີ່ນ້ອງເອີຍ ຄຸຍກັນລຸງຕຸງລຸງຕິງ ໄປເບິ່ງມອງ. ທີ່ເຫຼືອນີ້ເຮົາໄປສັ່ງເຂົ້າສານບໍ່? ຊິໄປຕອນນີ້ບໍ່? ໄປສັ່ງເຂົ້າສານເລີຍກໍໄດ້ເນາະ. ຢູ່ໃສເຮືອນເຂົານະ? ພຸ້ນແຫຼະ ສັ່ງໃຫ້ເຂົາມາໃຫ້. ຍ່າງໄປເລີຍ ຂີ່ລົດຖີບໄປໄດ້. ບັນຍາກາດຍາມແລງໆ ພີ່ນ້ອງເອີຍ ຍ່າງເອົາມັນສະດວກສະບາຍກວ່າໜ້ອຍໜຶ່ງເນາະ ມັນຈະໄດ້ວິວທຳມະຊາດດີ ພີ່ນ້ອງເອີຍ. ບ່ອນມ່ວງມັນໜ້ອຍ ຮະ ເລະນີ້. ຮະ ນີ້ຫຍັງ ລາວເຮັດຫຍັງ? ເປັນແນວໃດ ພາກັນເຮັດຫຍັງ? ເບິ່ງມອງ ມອງ ມອງໃສ? ນີ້ແຫຼະ. ໂອ້ ລາວຂາຍບໍ່? ແມ່ນ. ອ້າວ ຮ້ານມອງຢູ່ນີ້ກໍມີຊະ. ໂອ້ ພີ່ນ້ອງເອີຍ ມີຮ້ານມອງອີກ ພີ່ນ້ອງເອີຍ ຮ້ານມອງເນາະ ພີ່ນ້ອງເອີຍ. ນີ້ກໍຮູ້ວ່າພໍ່ໃຫຍ່ເພິ່ນເຮັດຫຍັງ ເບິ່ງກ່ອນ. ເຮັດຫຍັງກິນພໍ່ໃຫຍ່ນະ? ເຮັດກິນໜໍ່ໄມ້ ເຮັດກິນໜໍ່ໄມ້. ສະບາຍດີ. ເຈົ້າ ເຈົ້າ ສະບາຍດີ. ໂອ້ ເຮັດເປັນຕາແຊບແທ້ເນາະ. ຈັ່ງວ່າ ໝົກໃສ່ຫຍັງນີ້ຫະ? ໃບຫຍັງນີ້ຫະ? ໃບຈຳປາ ໃບຈຳປາ. ຖືກຕ້ອງ. ປາດ ພີ່ນ້ອງເອີຍ ໝົກໃສ່ໃບຈຳປາ ກິນເປັນເນາະ. ກິນເປັນ. ບໍ່ໄດ້ເບື່ອລະຫວາ? ບໍ່ເບື່ອ. ອຸ້ຍ ເວລາເຮົາກິນ ກິນເຖິງມື້ນະບໍ່? ເວລາເຮົາກິນ ກິນກໍໄດ້ ບໍ່ກິນກໍໄດ້. ໂອ້ ຢາກອອກມາເບິ່ງ ສະບາຍໃຈ. ຢູ່ໃສຈັ່ງຮູ້ ບໍ່ຮູ້ຈັກວ່າແນວກິນໂຕນີ້? ບໍ່ຮູ້ໃດ໋. ຄົນໃສລະເຈົ້າ? ມາແຕ່ແກ້ງກອກພຸ້ນ. ແກ້ງກອກກັບຈຳພອນວ່າ ກຸ້ຍກັບບ້ານນາທອງນີ້ລະ. ໂອ້ ທົ່ວປະເທດນີ້ອັນດຽວກັນ. ຂ້ອຍຢູ່ວຽງຂ້ອຍກໍຫຼາຍປີເນາະ ຂ້ອຍຮູ້ຈັກຮອດພາສາວຽງ. ໂອ້ ເຮົາບໍ່ເພິ່ງເຫັນເຈົ້າເຮັດກິນນີ້ໃດ໋. ຄົນລາວຄືກັນນະ. ຈຳປາ ໄທມັນເອີ້ນດອກຫຍັງລະ? ສຸລະເຕບໍ່? ດອກຫຍັງໄທ? ດອກລຳດວນບໍ່? ອັນນີ້ຫຼາຍ. ນີ້ ພີ່ນ້ອງເອີຍ ເອົ້າ ບັດນີ້ເພິ່ນກໍຊິເຮັດອັນນະ ໜຶ້ງໝົກໜໍ່ໄມ້ເນາະ. ເຈົ້າ. ມອງໂປ. ເອົາໄປເບິ່ງມອງ ມອງອັນຫຍັງ ມອງ 2 ເຊັນບໍ່? ເຈົ້າຢູ່ແກ້ງກອກ ບໍ່ແມ່ນແຖວເຊຂຶ້ນບໍ່? ແຖວກະໂຕ ບ້ານຫົວເມືອງ. ຫົວເມືອງຂ້ອຍຮູ້ຄືກັນ. ບ້ານດອນບັກຫັ້ນເດ້. ອັນນັ້ນບ້ານໝູ່ຂີ້ດຽວ ຄົນເຊຂຶ້ນໝູ່ດຽວ ໄປຮຽນນີ້ຈັກນຳກັນ. ໝໍພູນກັບບ້ານລຳພັນກໍມີ. ບ້ານລຳພັນ ບ້ານແມ່ຂ້ອຍ. ແມ່ນ. ໝໍພັນ. ຂ້ອຍໄປຮຽນຍິບຈັກຢູ່ນຳອິນເດຍຢູ່ສະຫວັນເດ້ ຂ້ອຍໃຫຍ່ຢູ່ສະຫວັນ. ໂອ້ ໃຫຍ່ຢູ່ສະຫວັນເນາະ ເປີດຮ້ານຢູ່ນີ້ເນາະລຸງ. ເຈົ້າ ເຈົ້າ. ໂອ້ຍ ກໍຢູ່ຫຼາຍປີ ແຕ່ກໍບົງນ້ອຍ ໆ. ອັນຮ້ານເຈົ້າຄືບໍ່ເປີດອອກໄປທາງໜ້າພຸ້ນ? ບໍ່ ມັນເຄື່ອງເຮົາໝົດແລ້ວ. ໂດຍ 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 ບໍ່ຄ່ອຍສູ້ໃຜ. ມັນບໍ່ມີຜູ້ຢູ່ໄດ້. ໄປທາງໃດ ໄປວຽກແນວໃດ? ເມຍລະເມືອດຳນາ ເມືອຫວ່ານກ້າ ເມືອລ້ຽງຄວາຍ. ຢູ່ທາງໃດ? ນາທອງ. ນີ້ບ້ານດຽວກັນ ຫຼານຂ້ອຍແຫຼະນີ້. ຫຼານເຈົ້ານະນີ້ຫະ. ຖືກຕ້ອງ. ເອົາອີກແລ້ວ ບໍ່ຮູ້ວ່າມີມອງ ເອົາມອງ 2 ເຊັນເນາະ. ມີໝົດ ມີຫຼາຍແນວ. ເອົາເລືອກເບິ່ງ ເຮັດແລ້ວແຫຼະໂຕນີ້ເນາະ. ອັນໃດເຊັນນະ? ມັນໂຕໃຫຍ່ໂຕນ້ອຍມັນຫຼາຍ. ເຈົ້າ ມອງໂປນີ້ 3 ເຊັນເຈົ້ານະ. ຂ້ອຍຊິຫາໃຫ້ເຈົ້າ 3 ເຊັນ. ບໍ່ 3 ເຊັນບໍ່ເອົາ. ເອົາໂປໃນ ໂປກໍ 3 ເຊັນ 5 ເຊັນ 6 ເຊັນ 8 ເຊັນ 10 ເຊັນ ມີຫຼາຍແນວ. 2 ເຊັນຈຸດ 5 ກໍມີ. ບໍ່ ເອົາ 2 ເຊັນເຕັມ. ນີ້ໆໆໆ ນິ້ວ 4 ນີ້. ມອງໃຫຍ່ ນີ້ໆໆໆ ໂຕນີ້ແຫຼະ ນີ້ໆ. ອັນນີ້ນີ້ 3 ເຊັນນີ້ ນີ້ໆໆໆ ມັນຫຼາຍແນວ. ເຫັນບໍ່? ແບບນັ້ນແຫຼະ. ອັນນີ້ບໍ່ແພງ ເຂົາຕັດແລ້ວ ເຂົາເອົາຫວ່ານນີ້ເຄິ່ງໜຶ່ງ. ຕົວນີ້ລະຊັ້ນ ຕົວນີ້ລະຊິເອົາຕົວນີ້ ຕົວນີ້ນະຫ່າງກວ່າໜ້ອຍໜຶ່ງ. ເອົາຕົວນັ້ນແຫຼະ. ເອົາຕົວນີ້ລະດີກວ່າ. ຕົວນັ້ນແຫຼະຄືວ່າ ມອງໂປ້ນີ້ 3 ເຊັນໃຊ່ປະ? ນີ້ ປາຊ່ຳນີ້ນະປາ. ກໍປາຊ່ຳນີ້ແຫຼະ. ໂອ້ ຊ່ຳນີ້ ຊ່ຳນີ້ມັນກໍລອດ. 250,000. ຮະ? 250,000 ໄດ້ນີ້ ໝົດນີ້ກໍ 400,000 400,000 ນີ້ ບໍ່ທັນໄດ້ຕັດນີ້ ເຫັນນະ ເຂົາຕັດເອົາເຄິ່ງໜຶ່ງແລ້ວ. ແລ້ວຈະວ່າ 250,000. ຕົວນີ້ກໍ 250,000 ເອົາຕົວໃດກໍໄດ້. ເຮົາຊື້ຄືມື້ນັ້ນ ມື້ລະ 150,000 ເນາະ. 150,000 ກໍມີ ຂອງຈີນ ຂອງຖືກໆ ນັ້ນກໍມີ. ອໍ ອັນນີ້ ອັນນີ້ມັນຂອງສົດໆ ອັນນັ້ນເຂົາຕັດກາງເດ້. ອັນນີ້ໃຜ ຂໍຖາມແດ່ ໃຜຊູ? ມາທີ່ບໍລິສັດຊູໄທ. ຄົນໄທເດ້. 250,000 ເລີຍຕິ? ຈ້າ. ນີ້ຄັນເບິດນີ້ລະ ນີ້ 400,000 460,000 ນີ້ ເຫັນເຂົາຕັດ ອັນນີ້ເຂົາເອົາເຄິ່ງໜຶ່ງແລ້ວວານນີ້ ຕົວນີ້ເຂົາກໍເອົາເຄິ່ງໜຶ່ງ. ອັນນີ້ຈັກແມັດກ່ອນ ຕ້ອງຖາມກ່ອນລຸງ. ຈັ່ງວ່າເດີ ຂ້ອຍກໍບໍ່ໄດ້ຊູໃນ ມັນກໍຂຽນ 100 ພຸ້ນແຫຼະ ອັນນີ້ມັນມີຢູ່ 50 ປະມານນັ້ນລະ. 50 ແມັດ. ໂອ້ຍ ພຸ້ນລະຊ່ຳທາງພຸ້ນລະ. ໂອ້ຍ ຄືສັ້ນແທ້. ເອົາ ແລ້ວແຕ່ເຈົ້າ ເຈົ້າຊິເອົາບໍ່? ເຈົ້າກໍຕັດເອົາ ຄັນວ່າຈະໄປໃສ່ຫ້ວຍໃສ່ເຊບໍ່ຕ້ອງຕັດ. ໃສ່ຫ້ວຍລະມັນບໍ່ ເຈົ້າມັກບໍ່ລະ? ເອົາຕົວນີ້ລະ ຂ້ອຍມັກ ອັນນີ້ຊິເອົາຕົວນັ້ນກໍລາຄາອັນດຽວກັນ. ລົດໄດ້ບໍ່ນີ້ຫະ? ໂອ້ຍ ມັນເທົ່າເກົ່າ ວານນີ້ກໍຂາຍແລ້ວ ໝູ່ມັນນີ້ເດ້ ຂ້ອຍມັດໃຫ້ເຂົາຕັດເຄິ່ງນະ ໄທບ້ານ. ເຮົາຊື້ນຳຈີນມັນນະ ຄື ຈີນບໍ່ແພງ ໄປເອົາກໍໄດ້ ຖືກອີ່ຫຼີຈີນ. ມອງຕ່າງລຸ້ນນະ. ໂອ້ ຕົວນັ້ນຈີນຖືກ ຂ້ອຍກໍມີຕົວຖືກ ຫາກຫາຍາກນີ້ ມອງອັນນີ້ມີ. ບັກໃຫຍ່ໆ ນີ້ 120,000. ເລືອດເຈົ້າມັກວ່າຊິບໍ່? ອັນນີ້ນີ້ຂອງແທ້ເດ້ ຂອງສົດໆເດ້ ເຂົາຊື້ນຳຂ້ອຍ ຂອງຈີນເຂົາບໍ່ເອົາ. ຂອງແທ້ເນາະ. ເອົາ ຢອງຍາຍບົວບໍ່ນີ້? ຈັ່ງວ່າເດີ ຂ້ອຍບໍ່ເຂົ້າໃຈ ຍາຍບົວກໍຍາຍບົວ ແລ້ວເຂົາກໍຊື້ນຳຂ້ອຍນີ້ລະ ຕົວນັ້ນມັນຖືກ ຈີນຖືກແທ້. ນີ້ເຈົ້າມັກບໍ່ຕົວນີ້? ເອົາຕົວໃດລະ ສອງແນວ ນີ້. ເອົາຕົວນີ້ລະ ເອົາຕົວນັ້ນກໍໄດ້ ລາຄາຄືກັນ. ລາຄາຄືກັນ. ນີ້ຖາມຜູ້ນີ້ກໍໄດ້ ມັນກໍເຄີຍ ມັນຕ້ອງຈັກແມັດ ຈັກແມັດອັນນີ້? ຈັ່ງວ່າເດີ ໄດ້ບໍ່ 50 ແມັດ ຫຼື 70 ແມັດປະມານນີ້? ໄດ້ຢູ່ດອກ ວ່າ 100 ປາຍ. ແຕ່ວ່າລາວບໍ່ລົດ. ບາດຈຸ່ມນີ້ ແຕ່ວ່າລຸງ ຮະ? ບາດຈຸ່ມບໍ່? ຊຸມດຽວແລ້ວ ມັນນີ້ມັນເປັນ ໂອ້ຍ ເຮົາຊິໃຫ້ອະທິບາຍໃຫ້ເບິ່ງ ເຫັນເຂົາເຮັດເປັນຈຸກມາ ໃຊ່ປະ? ໝົດຫົວນີ້ ໝົດຫົວນີ້ ເຂົາ ຍາວຫຼາຍປານໃດ? ມັນກໍບໍ່ເຂົ້າໃຈ ເພາະວ່າມັນເວົ້າວ່າ 100 ເພາະເຮົາມັນບໍ່ເຄີຍໃຊ້. ອັນນັ້ນແຫຼະຈັ່ງວ່າຖາມ. ນີ້ເຂົາຕັດເຄິ່ງນະ ເຂົາຂາຍນີ້ ໝົດນີ້ 460,000 ນີ້ ໃຊ່ປະ? ເອົາ ນີ້ເງິນນີ້ ເອົາເງິນ 460,000 ໂອ້ ຕົວນີ້ມັນຄືຊິຂາດ 400,000 ອັນນີ້ເຂົາຕັດແລ້ວສອງ ນີ້ສອງຈຸກ ຈະວ່າເຂົາເອົາເຄິ່ງໜຶ່ງແລ້ວນະ. ເຂົາເອົາເຄິ່ງໜຶ່ງ. ຈ້າ. ຖືກຕ້ອງ ເອົາແລ້ວຢາສູບນັ້ນ. ເອົາແລ້ວ ເຮັດໄດ້ ເຈົ້າມັກບໍ່ໄດ້ ນີ້ມັກບໍ່ນີ້? ເອົາໂລດ ຊື້ຂະໜົມເດີ. ຊື້ຂະໜົມຢູ່ຕາຕະຊຸມ. ເບິ່ງ ບໍ່ລົດເລີຍເນາະ ແພງເນາະ ລຸ້ນນີ້ເນາະ ມອງເນາະ. ມອງລຸ້ນນີ້ແພງແຫຼະ ຄັນລຸ້ນ ເຈົ້າມັກບໍ່ແຫຼະ? ບໍ່ແພງ. ເຈົ້າມັກ ມອງໃຫຍ່ບໍ່? ບໍ່ແຫຼະ ຄັນເຈົ້າມັກມອງຕົວນີ້ກໍເອົາ ມອງໃຫຍ່ເຮົາມີແລ້ວເດັດດັງນະ. ເອົາຕົວນີ້ລະ ມອງກາງ ມອງນ້ອຍ ປາ 2 ນິ້ວ. ປາ 2 ນິ້ວນີ້ ມອງຫຍັງຕົວນີ້? ມອງໃຫຍ່ເດ້ ມອງປາຊ່ຳນີ້ ປາຊ່ຳນີ້ ປາຊ່ຳນີ້. ໂອ້ຍ ສ່ວນຫຼາຍມັນບໍ່ມີດອກປາໃຫຍ່ ມັນບໍ່ມີປາໃຫຍ່. ກໍມີແຕ່ເອົາມອງປາຊ່ຳນີ້ແຫຼະ. ເອົາຕົວນີ້ລະ ຄັນບໍ່ເອົາຕົວນີ້ກໍເອົາຕົວນີ້. ເອົາໃສ່ຖົງໃຫ້. 200,000 ເທົ່າໃດນີ້? 250,000 ຂ້ອຍຫຼຸດໃຫ້ 240,000 ສະໄປ. ໂອ້ຍ ມັນຖືກແລ້ວ 240,000 ເຈົ້າຊິບໍ່ໄດ້ຫຼຸດຈັກກີບເລີຍ. ອັນ ມັກຕົວໃດກໍເອົາ 460,000 ເຈົ້າວ່າ ຕົວໃດ? 460,000 ແມ່ນນະ. ບໍ່ ນີ້ເຂົາຕັດແລ້ວ 240,000 ຂ້ອຍຫຼຸດໃຫ້. ຕະກີ້ 460,000 ຕົວນັ້ນ ມັນຖືກ ອັນມັນຖືກສ່ວນໜຶ່ງ ອັນນັ້ນ ຕັດ 220,000 ໜຶ່ງໃດ. ຖືກຕ້ອງ. ບໍ່ເຄີຍຊື້ມອງເຮົາ ມັນແຊມແລ້ວ. ເອົາຕົວໃດລະ? ເອົາແມ່ນເລີຍ. 230,000. ເອົາ ໂອ້ຍ ຫຼຸດໃຫ້ແລ້ວ 250,000 240,000. 230,000 ກໍບໍ່ໄດ້ອີກ. ໂອ້ຍ ປັນກັນແດ່ ໃຫ້ແດ່ ເງິນແຮງບໍ່ມີຈັກກີບ ແຕ່ຕິດໜີ້ເຂົາຫຼາຍ ແລ້ວມອງກໍບໍ່ທັນໄດ້ໃຊ້ນີ້ ໜີແລ້ວ. ເປັນແນວໃດຈັ່ງວ່າຕິດໜີ້ເຂົາເລີຍກະດອກ? ເອົາ ເຂົາມາສົ່ງມອງແລ້ວ ຈ່າຍບໍ່ພໍ ຈະວ່າ. ເຂົາເອົາເມືອປະໄວ້ ໄດ້ລະຂາຍມອງແລ້ວກໍສົ່ງຄືນ ເຮົາກໍເອົາເປີເຊັນມັນ ດ່າງລະ 10,000. 240,000 ພີ່ນ້ອງເອີຍ ເອົາ. ດົງເມືອງ ແກງກອກ ອະໄລດົງເມືອງ ບ້ານຂ້ອຍກໍ ຄີຍໄປແລ້ວນະ ດົງເມືອງແກ້ງກອກ ເຂົາກໍເຄີຍຢູ່. 200,000 ນັບເບິ່ງກ່ອນດູຫາ. 200,000 ຍັງ 50 ເສດ ຫຼຸດໃຫ້ 10,000. ຫຼຸດບໍ່ນີ້ຫາ? ອ້າວ ກໍຊິຫຼຸດ ຖອນເດ້. ຖອນ ອໍ ແນວມັນ ຫຼຸດໃຫ້ກໍຫຼຸດໜ້ອຍໂພດ. ເຄີຍ ໝົດ ຂີ້ໝົດຍ່ຽວ ໝົດຍ່ຽວເລີຍ ໝົດຍ່ຽວ. ມັກບໍ່? ບໍ່ ເຈົ້າມັກບໍ່ແຫຼະ ບ່າວແກ້ວ? ໂດຍ. ມັກແລ້ວເນາະ. ໂດຍ. ເອົາໄປໃສ່ເດີ ສາໄປ ໄປໂລດ. ເອົາ ເປັນຫຍັງນະ? ນອນພຸ້ນ. ເອົາ ໂອເຄເດີ. ເຈົ້າ ເຈົ້າ. ຂອບຂອບໃຈຫຼາຍ. ໄປກັບ. ກັບກ່ອນ ພີ່ນ້ອງເອີຍ. ໂອ້ຍ ກໍໃຫ້ໝູຣີ ບ່າວຫຼ້າກໍໄດ້ໃຊ້ເງິນທາງອັນແມ່ສະວີ ພີ່ນ້ອງເອີຍ ຊື້ເຂົ້າຂອງໃຫ້ທາງອ້າຍແກ້ວເພິ່ນເນາະ ກໍພໍດີເປັນຈຳນວນເງິນ 240,000 ເນາະ ເພາະວ່າເງິນເຫຼືອຢູ່ 800,000 ພີ່ນ້ອງເອີຍ ທີ່ເຫຼືອກໍຊິໃຫ້ເພິ່ນຊື້ເຂົ້າກິນ ພີ່ນ້ອງເອີຍເນາະ. ເອົາໄປ ໄປ ທີ່ເຫຼືອກໍຈະໃຫ້ເພິ່ນໄປສັ່ງເຂົ້າເອົາ 240,000 ມັນຈະຖືກຢູ່ອັນ 550,000 ບາດນີ້ເຫຼືອ 560,000 ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ຈະໄດ້ໃຫ້ເພິ່ນໄປສັ່ງອັນເຂົ້າກ່ອນ ພີ່ນ້ອງເອີຍເນາະ. ໂດຍ ໄປສັ່ງເຂົ້າເອົາໄວ້ເດີ. ໂດຍ. ເອົາ ພີ່ນ້ອງ ແລ້ວວ່າບ່າວຫຼ້າຊິມອບໃຫ້ເພິ່ນ ພີ່ນ້ອງເອີຍ ເງິນທີ່ສ່ວນທີ່ເຫຼືອເນາະ. ໂດຍ ແລ້ວກໍຊິໃຫ້ເພິ່ນໄປສັ່ງເຂົ້າມາໄວ້. ບໍ່ສັ່ງເຂົ້າບໍ່ໄດ້ເລີຍ ຂາດເຂົ້າຕາຍເລີຍ. ບໍ່ມີເຂົ້າກິນບໍ່ໄດ້ເລີຍ. ແມ່ນ ຕ້ອງສັ່ງເຂົ້າມາໄວ້ເລີຍ. ໂດຍ. ບໍ່ສັ່ງເຂົ້າບໍ່ໄດ້ເນາະ. ໂດຍ. ຂາດເຂົ້າຄືຈົບເລີຍວ່າຊັ້ນ. ແມ່ນ ເຮົາບໍ່ມີກັບ ເພາະວ່າບໍ່ມີອາຫານ ໄດ້ເຂົ້າແລ້ວ ຍັງເພາະວ່າໄດ້. ໂອ້ ມັນເຄີຍທຸກເຄີຍລຳບາກແລ້ວເນາະ. ເຮົາມີອາຫານ ມີປູມີປາຄືກັນ ແລ້ວບໍ່ມີເຂົ້າ ຊິເອົາຫຍັງກິນລະບັດນີ້? ນັ້ນແຫຼະ. ແມ່ນໆໆ ເຂົ້າເຮົາກິນບໍ່ໝົດກໍ ມັນບໍ່ເປັນຫຍັງເນາະ. ໄດ້ ຫຼັງຈາກໄດ້ມອງຕັ້ງທີສອງ ເຂົ້າທ່າຢູ່ບໍ່? ໂດຍ. ຕັ້ງໃຈເດີບັດນີ້ເດີ. ໂດຍ. ຕັ້ງໃຈຫາຢູ່ຫາກິນ ບໍ່ໄດ້ຊື້ໄດ້ບັດນີ້ເນາະ. ໂດຍ. ດາງຊ່ອນກໍມີ ມອງກໍໄດ້ທັງສອງດາງເນາະ. ໂດຍ. ບໍ່ຕ້ອງຊື້ໄດ້ບັດນີ້ ມີແຕ່ຫາຢູ່ຫາກິນແບບທຳມະຊາດເດີ. ໂດຍ. ເອົາ ພີ່ນ້ອງເອີຍ ມອບໝາຍໃຫ້ເພິ່ນຫາຢູ່ຫາກິນແບບທຳມະຊາດລະ ພີ່ນ້ອງເອີຍ. ໂດຍ. ເນາະ. ວ່າຊິໄປແຕ່ເມື່ອວານນີ້ແຫຼະ ຢ້ານຝົນຕົກ ຢ້ານມັນນ້ຳຖ້ວມມອງ ກໍເລີຍວ່າບໍ່ໄດ້ອີກ. ໂດຍ ໂດຍ ໂດຍ. ບັດເມຍກໍບໍ່ໃຫ້ໄປເນາະ ເສຍດາຍມອງເພິ່ນວ່າ. ເມຍກໍບໍ່ໃຫ້ໄປ. ແມ່ນ ເຮົາຊື້ແພງ. ເສຍດາຍມອງ ອັນນີ້ແຮງ 200,000 ຜູ້ບາດນີ້ ປ້າສູ່ຖືກລາມໆ ຜູ້ບາດນີ້. ເຮົາຊື້ມື້ນັ້ນເທົ່າໃດ? ເທົ່າໃດວະ? 300,000 ເທົ່າໃດ? 300,000 ບໍ່? 200,000 ເອີ 150,000 ຊື້. ເອີ 150,000 ຕອນນັ້ນ. ໂຕນີ້ 250,000 240,000 ເນາະ. ແຕ່ຜົມວ່າບໍ່ຖືກ ບໍ່ແພງ ໂຕນີ້ຍາວກວ່າລະບໍ່ ໂຕນີ້? ໂຕນີ້ຍາວກວ່າໂຕນັ້ນເດີ. ເອີ ໂຕນີ້ຍາວກວ່າບໍ່? ແມ່ນ. ບໍ່ແມ່ນນະ ຮອດໂຕນີ້ສັ້ນກວ່າ. ກໍເບິ່ງເດີ ຕ້ອງໄປໄລ່ເບິ່ງ. ເອີ ເບິ່ງ ໂຕນັ້ນມັນຫ່າງເດ້. ໂຕນີ້ມັນຖີ່ ມັນແພງ. ອັນຖ້າເອົາຫ່າງກວ່ານີ້ ເມື່ອກີ້ນີ້ກໍວ່າແສນເທົ່າໃດ? 120,000. 120,000. ນີ້ ມາລຸ້ນກັນເນາະ. ອັນນີ້ມັນເປັນປາຊິວກໍຖືກເດ້ເນາະ ປາຊິວໃຫຍ່ເນາະ. ແມ່ນ. ແຕ່ນີ້ມອງມັນຖີ່ກໍແມ່ນຂອງເພິ່ນ. ມື້ອື່ນໄປໃສລະ ມື້ອື່ນກໍໄປຢາມແຕ່ເຊົ້າເນາະ. ໂດຍ. ໄປ ພາໄປ ພາໄປ. ແມ່ນ. ໄປໃສແລ້ວກັນ ຊິລົງໄປຊ້ອນນຳໄດ້. ເອີ ໄປຊ້ອນເລີຍແຮ່ງດີຕົວະ. ໂດຍ. ເນາະ ພີ່ນ້ອງເອີຍ. ເພາະວ່າໄດ້ຫຼາຍຫຼືໄດ້ໜ້ອຍກໍແລ້ວແຕ່ມັນລະ. ປາໃນນ້ຳເນາະ ບໍ່ເຫັນ. ເອີ. ພໍໄດ້ເຂົ້າແລງນະ. ໂດຍ. ເອີ ໄປນັ້ນຊິຮອດແລ້ວລູກ. ໄປ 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 ບາດນີ້ໄດ້ມອງໃໝ່ແລ້ວ ຊິໄປຊ້ອນລະບາດນີ້ເນາະ. ໂດຍ. ຊິໄປຊ້ອນໃສ່ມອງນຳເນາະ. ໂດຍ. ໂອ້ ສ່ຳຊິກິນບາດນີ້ເນາະ. ບາດນີ້ຢາກໜໍ່ໄມ້ກໍໄປຫາເລາະເດ້ ຮອດລະດູການມາເລີຍເນາະ. ໂດຍ. ພໍໄດ້ກິນຢູ່ ເຫັດຕົ້ມມາຫາ. ຮູ້ສຶກວ່າຮ້ອນໆ ຈັ່ງຊີ້ ເຫັດໜ້າຈະອອກແລ້ວເນາະ ເຫັດເນາະ. ແມ່ນ. ເຫັດໜ້າຈະອອກ ພີ່ນ້ອງເອີຍ. ມາ ມັນຊິຮອດແລ້ວ ຂ້ອຍເອີ້ນເຂົານະບ່າວໄດ້ນະ. ນະ ພີ່ນ້ອງເຈົ້າບໍ່? ແມ່ນ ພີ່ນ້ອງທາງ ເຂົາເອີ້ນພໍ່ຂ້ອຍອ້າຍເດ້. ເອີ ເຮືອນດຽວກັນນຳ. ເອີ. ຄືວ່າຄົນເຂົາມີເນາະ ຕອນນີ້ເຮົາກໍເປັນລູກ ຫຼານແລ້ວເຂົາກໍບໍ່ແມ່ນພີ່ນ້ອງແລ້ວ. ຍາມເຮົາມີກໍເຂົາວ່າພີ່ນ້ອງກັນ. ໂດຍ ເປັນພີ່ນ້ອງກັນແທ້ໆເນາະ. ແມ່ນ. ເອົາແລ້ວ ຜີດຽວກັນເລີຍເດ້ພວກນີ້. ຜີຕົວດຽວກັນເລີຍ. ຜີຕົວດຽວກັນ. ເຮືອນດຽວກັນເລີຍນະ. ໂອ້ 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 ໂດຍ ບ້ານນາທອງເນາະ ອອກມາຢູ່ຫັ້ນເນາະ. ແມ່ນ ແຕ່ເຂົາມາຢູ່ຈຸດສຸມແລ້ວ. ແຕ່ກໍກະບົກຍັງປະມານສ່ຳນີ້ລະບາ. ເນາະ ກໍກະບົກມັນເຮົາຢູ່ມັນຄືສູງສ່ຳໃດລະ. ເນາະ. ແມ່ນ. ຂ້ອຍເອີ້ນເຂົານະບ່າວ. ເພາະຂ້ອຍເປັນອ້າຍ. ໂດຍ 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 ໂດຍ. ເນາະ ດີ ເຮົາເຫັນບໍ່ຄ່ອຍມີສ່ຳນີ້ແຫຼະ ຈັ່ງເຂົາວ່າພີ່ນ້ອງກັນບໍ. ໂອ້ ໂດຍ ສະນັ້ນເຂົາກໍບໍ່ໄດ້ວ່າຖາມຊ້ຳ. ໂອ້ຍ ບໍ່ ອີ່ຫຼີ ເວົ້າອີ່ຫຼີບໍ່ນີ້? ແມ່ນ. ເອົາແລ້ວ ເຫັນເຮົາມີແລ້ວເຂົາກໍວ່າ ເອີ ພີ່ນ້ອງ. ເອົ້າ ພີ່ນ້ອງເອີຍ ຮອດເຮືອນຮອດຊານລະບາດນີ້. ເອົ້າ ຮອດເຮືອນຮອດຊານລະພີ່ນ້ອງເອີຍເນາະ. ເປັນຈັ່ງໃດບາດນີ້ ດີໃຈຢູ່ບໍ່? ໂດຍ ຂອບບຸນຂອບຄຸນແມ່ສະຫວີເພິ່ນເດີ. ໂດຍ ເອົາ ຂອບບຸນຂອບຄຸນເພິ່ນ. ໂອ້ ດີໃຈຂະໜາດໄດ້ມອງໃໝ່ເນາະ. ຄັກໆໆ ຖອດເບິ່ງດູຫາ. ເບິ່ງ ໂອ້ ໄດ້ມອງໃໝ່ ມອງປາຊິວເນາະ. ແມ່ນ. ປາຂາວນ້ອຍ ປາຫຍັງ. ແມ່ນ. ຄັກແລ້ວວະ. 250,000. ວ້າ ໂທ້ ຕົວນັ້ນ 150,000. ແພງອີ່ຫຼີເນາະ. ແມ່ນ. ມັນແພງນຳຫຍັງວະ? ແພງນຳທີ່ນີ້ແຫຼະ. ມັນແພງນຳທີ່ບໍ່? ກໍວ່າງາມກວ່ານີ້ກໍເທົ່າໃດ 120,000. ເນາະ. ເອົ້າ ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ຄລິບນີ້ກະຊິໃຫ້ທາງອ້າຍແກ້ວເພິ່ນຂອບບຸນຂອບຄຸນຜູ້ໃຫຍ່ໃຈດີທາງແມ່ສະຫວີວັນເດີ. ແມ່ສະຫວີວັນ. ແມ່ສະຫວີວັນ. ເອົາ ຂອບບຸນຂອບຄຸນເພິ່ນ. ຈັກຊິເວົ້າຖືກບໍ່ຖືກໄປຈັກແຫຼະ. ເອົາ ອັນນີ້ໄດ້ບໍ່? ຄືບໍ່ເນາະ. ເອົາ ດີໃຈເນາະ. ໂດຍ ຍິ້ມຕະຫຼອດພີ່ນ້ອງເອີຍ ໄດ້ມອງໃໝ່ເນາະ ດີໃຈແລ້ວ. ດີໃຈຈົນນັ້ນເວົ້າຫຍັງບໍ່ອອກບໍ່ນີ້. ໂດຍ ປຶ້ມໃຈຢູ່ບໍ່? ເອົາ ໂອເຄ ຂອບບຸນຂອບຄຸນທາງແມ່ສະຫວີວັນເພິ່ນເນາະ. ໂດຍ ທາງແມ່ຕູ້ສະຫວີວັນເພິ່ນພີ່ນ້ອງເອີຍເນາະ. ຂອບອົກຂອບໃຈເດີ ທາງແມ່ສະຫວີວັນ ສະຫວີວັນ ສະຫວີວັນທີ່ຊ່ວຍລູກຫຼານທາງຄອບຄົວອ້າຍແກ້ວ ໂດຍ ສະໜັບສະໜູນຊື້ມອງມາໃຫ້. ໂດຍ ແລ້ວກະຊື້ໄມ້ອີກວ່າຊັ້ນ. ຊື້ໄມ້ ແລ້ວກະຊື້ເຂົ້າກິນ ຊື້ເຂົ້າກິນ. ດຽວຊິມອບໃຫ້ ບໍ່ລະກະຊິໄດ້ມອບເງິນໃຫ້ເພິ່ນໃນສ່ວນທີ່ເຫຼືອ. ໃຫ້ມີຄວາມສຸກຫຼາຍໆເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ໂດຍ ໂດຍ. ໃຫ້ສຸຂະພາບແຂງແຮງເດີ ແມ່ສິລິວັນເດີ ສາທຸ. ສາທຸ ສາທຸ. ເອົ້າ ບໍ່ລະກະຈະໄດ້ມອບເງິນສ່ວນທີ່ເຫຼືອພີ່ນ້ອງເອີຍເນາະ ໃຫ້ເພິ່ນ ເພິ່ນວ່າເພິ່ນຊິໄປຊື້ເຂົ້າບໍ່? ໂດຍ. ຍັງເຫຼືອ 550,000 ເນາະ. ໂດຍ. ເອົ້າ ບໍ່ລະກະຊິໄດ້ມອບໃຫ້ເລີຍເນາະພີ່ນ້ອງເອີຍ. ຊິໄດ້ມອບໃຫ້ທາງອ້າຍແກ້ວເບິດເລີຍເນາະ. ໂດຍ. ເງິນທັງເບິດນັ້ນ 150 ຫຼຽນພີ່ນ້ອງເອີຍເນາະ. ບໍ່ລະກະໄດ້ຊື້ໄມ້ໄປແຫຼະ. ໜຶ່ງ ສອງ ສາມ ສີ່ ຫ້າ 550,000 ເນາະ. ໂດຍ ຂອບຄຸນກ້ອງ ຂອບຄຸນກ້ອງ. ເອົາ ໂອເຄ ໂດຍ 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 ໂດຍ. ຂອບໃຈເດີແມ່ ແມ່ສິລິວັນ. ໂດຍ ໂດຍ ໂດຍ. ທີ່ເຫຼືອກະ ຈະໄດ້ໄປຊື້ເຂົ້າ ເອົາໄວ້ຊື້ເຂົ້າ. ບໍ່ລະກະໄດ້ມອບເງິນໃຫ້ເພິ່ນເປັນທີ່ຮຽບຮ້ອຍເນາະ. ກະເງິນຈຳນວນນີ້ກະຈະໄດ້ໃຫ້ເຈົ້າໄປຊື້ເຂົ້າເດີ. ໂດຍ. ເພາະວ່າຄືບໍ່ລະເວົ້າທຸກຄັ້ງແຫຼະເນາະ. ໂດຍ. ຖ້າປົກກະຕິກະ ຖ້າວ່າເຫຼືອເລັກໆນ້ອຍໆເນາະ ໂດຍ ບໍ່ລະກະຈະໃຫ້ເຈົ້າໄປຊື້ເຂົ້າມາໄວ້. ໂດຍ. ເນາະ ເພາະຖ້າເກີດວ່າບໍ່ມີອາຫານ ໂດຍ ເຮົາກໍບໍ່ຕ້ອງຫ່ວງແລ້ວບາດນີ້. ໂດຍ. ແມ່ນບໍ່? ກໍມື້ອື່ນເຊົ້າພຸ້ນແຫຼະ. ແມ່ນ ເຮົາມີຄົບເບິດແລ້ວແມ່ນບໍ່? ໂດຍ. ມີທັງມອງສອງດາງ. ໂດຍ. ມີທັງສອນ. ໂດຍ. ມີທັງສຽມໄປຫາອາບັງ. ໂດຍ. ນັ້ນແຫຼະ ກໍຖືວ່າເນາະ ອາບັງຄືຫຍັງນັ້ນ ລືມແລ້ວ. ໜໍ່ໄມ້. ໂອ້ ໜໍ່ໄມ້ເນາະ ໜໍ່ໄມ້ເນາະ. ໂດຍ. ໂອ້ ໂອເຄ ກໍຖືວ່າພໍຢູ່ພໍກິນຢູ່ດອກບາດນີ້ເນາະ. ໂດຍ. ບາດນີ້ມີເຂົ້າກິນບາດນີ້ ໂດຍ ສຸກສະບາຍຂຶ້ນເນາະ ໂດຍ ແຕ່ເຂົາວ່າເຈົ້າຊຸມື້ນີ້ ໂອ້ ໜ້າເຕັມເດ້ເຂົາວ່າ ໂດຍ ແຕ່ກີ້ໜ້າໂກນໂກງໂວກຢູ່ແມ່ນບໍ່? ໂດຍ ແບບວ່າຜອມຫັ້ນນະ ແບບ ແມ່ນ ລູກກະແບບຈົນເຫຼືອງເຂົາວ່າແນວນີ້ ໂດຍ ດຽວນີ້ກະໄຄຂຶ້ນແດ່ໜ້ອຍໜຶ່ງເນາະ ໂດຍ ໄດ້ກິນເຂົ້າຫາອາຫານເຕັມອີ່ມເນາະ ໂດຍ ກິນອີ່ມຢູ່ບໍ່ປັດຈຸບັນ? ອີ່ມ ກິນອີ່ມນອນຫຼັບເນາະ ໂດຍ ກະຢູ່ສະບາຍ ອໍ ຢູ່ສະໜຸກສະບາຍເນາະ ໂດຍ ໂອ້ຍ ກະຕ້ອງຂອບບຸນຂອບຄຸນຜູ້ໃຫຍ່ເພິ່ນທຸກໆທ່ານເນາະ ໂດຍ ທີ່ວ່າຍື່ນມືເຂົ້າມາຊ່ວຍທາງອ້າຍແກ້ວເນາະ ໂດຍ ບໍ່ວ່າຈະຜູ້ໃຫຍ່ຫຼາຍໆຊ່ອງເນາະ ໂດຍ ທາງທີມງານກະມີຫຼາຍຊ່ອງພີ່ນ້ອງເອີຍ ບໍ່ວ່າຈະເປັນທາງບ່າວພອນ ບ່າວສັນຍາ ບ່າວນ້ອຍເນາະ ໂດຍ ບ່າວແສນເນາະ ແລ້ວກະ ໂດຍ ສາວບຸນ ພີ່ນ້ອງເອີຍ ໂດຍ ເນາະ ມາຊ່ອຍກັນເນາະ ກະໄດ້ຈາກຊຸເພິ່ນເນາະ ໂດຍ ໄດ້ຈາກຜູ້ໃຫຍ່ໃຈດີຫຼາຍໆທ່ານເນາະ ໂດຍ ກະຕ້ອງຂອບບຸນຂອບຄຸນເພິ່ນພີ່ນ້ອງເອີຍເນາະ ໂດຍ ແລ້ວກະທາງຊ່ອງບ່າວຫຼ້າກະ ໂດຍ ມີພໍ່ໆແມ່ໆຫຼາຍໆທ່ານເນາະ ໂດຍ ທີ່ຍື່ນມືເຂົ້າມາຊ່ວຍເນາະ ໂດຍ ບໍ່ວ່າຈະເປັນທາງແມ່ຕູ້ USA ເດີ ໂດຍ ແລ້ວກະແມ່ທ່ອນແກ້ວ ໂດຍ ແມ່ຈັນນ້ອຍ ໂດຍ ແລ້ວກະແມ່ຊະວີວັນນີ້ແຫຼະ ໂດຍ ຄືຜູ້ນີ້ແຫຼະ ແລ້ວກະ FC ທ່ານອື່ນໆເນາະ ໂດຍ ທີ່ບໍ່ໄດ້ເລົ່າມາໃນຄລິບ ກະຕ້ອງຂໍໂທດຂໍອະໄພພີ່ນ້ອງເອີຍ ໂດຍ ມີເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ແດ່ເນາະ ໂດຍ ມີຄວາມສຸກຢູ່ບໍ່ປັດຈຸບັນນີ້ ຖາມຈິງໆ ໂດຍ ເນາະ ມີ ມີຄວາມສຸກຫຼາຍບໍ່? ໂດຍ ກະຍ້ອນແບບຜູ້ໃຫຍ່ເພິ່ນສົງສານເຮົາແຫຼະເນາະ ໂດຍ ເພິ່ນເອັນດູເຮົາ ມາຊ່ອຍເຫຼືອ ຖ້າບໍ່ມີຜູ້ໃຫຍ່ໃຈດີຊ່ວຍກະບໍ່ມີ ບໍ່ມີເນາະ ໂດຍ ອໍ ເນາະ ໂດຍ ອໍ ແຕ່ກ່ອນຄືບໍ່ມີຫຍັງກິນ ເຂົ້າກະແບບບາງມື້ກິນ ບາງມື້ກະບໍ່ໄດ້ກິນແຫຼະ ຊົງເສື້ອກະຈະບໍ່ມີໃສ່ເນາະ ໂດຍ ເຮືອນຊານກະບໍ່ມີບ່ອນຢູ່ປຸບ ປັດຈຸບັນນີ້ ອັນນີ້ອັນນັ້ນກະເຂົ້າມາເລື້ອຍໆເດ້ ເຫັນເຈົ້ານີ້ເນາະ ໂດຍ ກະຖືວ່າເປັນບຸນວາສະໜາເຈົ້າເດີ ໂດຍ ສາທຸ ສິ່ງທີ່ມັນຜ່ານມາໃຫ້ມັນແລ້ວໆໄປເນາະ ໂດຍ ເລື່ອງເກົ່າຄາວຫຼັງກະລຳບາກຢູ່ເນາະ ໂດຍ ແຕ່ເຮົາກະບໍ່ໄດ້ເວົ້າເຖິງມາດອກພີ່ນ້ອງເອີຍ ໂດຍ ເຮົາຄືວ່າຊຸມເຈົ້ານະໃຊ້ບຸນໃຊ້ ເຂົາເອີ້ນວ່າໃຊ້ເວນໃຊ້ກຳເບິດແລ້ວເນາະ ມີແຕ່ບຸນໄດ໋ບາດນີ້ເນາະ ໂດຍ ເຫຼືອແຕ່ບຸນເກົ່າຍັງມີຢູ່ເນາະ ໂດຍ ສະແດງວ່າຊຸມເຈົ້າບຸນຫຼາຍເນາະ ຍັງມີບຸນ ມີບຸນກຸສົນ ມີຄົນເອັນດູ ແລະ ຮັກແພງມາຊ່ວຍເຫຼືອເນາະ ໂດຍ ຄອບຄົວເຈົ້ານີ້ ຂໍໃຫ້ຂະຫຍັນແບບຊີ້ຕໍ່ໄປເດີ ໂດຍ ຖ້າໄດ້ເຂົ້າຂອງແລ້ວດູແລເອົາເດີ ໂດຍ ຄືບ່າວຫຼ້າເວົ້າທຸກໆຄລິບເນາະ ໂດຍ ມັນບາດມັນຂຶ້ນກັບຕົວເຈົ້າເອງໄດ໋ບາດນີ້ ໂດຍ ເນາະ ພໍວັນໜຶ່ງເນາະ ໂດຍ ບ່າວຫຼ້າ ແລະກະທີມງານບໍ່ໄດ້ເຂົ້າມາ ຊຸມເຈົ້າກໍຕ້ອງເປັນຕົວຂອງຕົວເອງ ໂດຍ ເນາະ ຄືວ່າເພິ່ນຊ່ວຍຫຍັງຂ້ອຍກໍເກັບຮັກສາໄວ້ ບໍ່ເຮັດຕົວທີບຂອງເພິ່ນ ເພິ່ນໃຫ້ມາ ກໍເຮົາແຕ່ກີ້ແຕ່ກ່ອນເຮົາບໍ່ເຄີຍມີ ນັ້ນແຫຼະ ວ່າຊິຂາຍຊິຫຍັງເຂົາບໍ່ເຮັດເປັນນັ້ນ ເນາະ ຄືເຈົ້ານີ້ເຫຼົ້າກໍບໍ່ໄດ້ກິນເດ້ເນາະ ໂດຍ ຢາກໍບໍ່ໄດ້ສູບເນາະ ໂດຍ ເປັນແບບຊີ້ແຕ່ເກີດບໍ່ ຫຼືວ່າແຕ່ນ້ອຍເລີຍບໍ່ ຫຼືແນວໃດ? ກໍບໍ່ເຄີຍສູບອີ່ຫຼີຢາ ນະ ແມ່ນ ໂອ້ຍ ດີເດີ ແຕ່ກີ້ຍັງນ້ອຍກໍສູບຢູ່ ແຕ່ເຮົາບໍ່ຕິດເນາະ ມັນບໍ່ໄດ້ສູບ ແມ່ນ ເຫັນຢູ່ເຂົາເຈົ້າສູບ ແຕ່ມັນ ໂອ້ ດີແຫຼະ ເຈົ້າເປັນຄົນດີແຫຼະເນາະ ໂດຍ ເອົາ ຂໍໃຫ້ເປັນຄົນດີແບບຊີ້ສະເໝີໄປເດີ ໂດຍ ເອົາ ສາທຸ ດຸໝັ່ນຂະຫຍັນຄືເກົ່າເດີ ໂດຍ ເອົາ ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ທ້າຍຄລິບນີ້ບ່າວຫຼ້າກໍຈະໄດ້ຈົບຄລິບກ່ອນພີ່ນ້ອງເອີຍ ຄລິບຕໍ່ໄປກໍຈະໄດ້ໃຫ້ເພິ່ນໄປຫາຢູ່ຫາກິນເນາະ ໂດຍ ເອົາ ໂອເຄ ຂໍກ່າວຄຳວ່າສະບາຍດີຄລິບນີ້ພີ່ນ້ອງເອີຍ ເອົາ ພໍ້ກັນໃໝ່ຄລິບໜ້າ ສະບາຍດີເດີ ສະບາຍດີ ເອົາ ບາຍບາຍ.